ຕີນ. ບໍ່ເຫັນ. ເວົ້າໄປ. ບໍ່ເຫັນ. ເຫັນຫຍັງໃຫ້ເຈົ້າຢູ່. ມື້ນີ້ຊິມາເຮັດບຸນໝາກພ້າວສູ່ພີ່ນ້ອງພີ່ນຸ່ງກິນເນາະ. ສ່ວນວ່າພີ່ນ້ອງພີ່ນຸ່ງທີ່ບໍ່ໄດ້ກິນກໍຢ່າເສຍໃຈເດີ. ມື້ນີ້ເຊຟໃຫຍ່ຊິເຮັດສູ່ກິນ ແຊບໆ ບຸນໝາກພ້າວສົດ ຫາກໍກໍ່ລົງມາຈາກຕົ້ນເມື່ອກີ້ນີ້ ເພື່ອໄລ່ໄຂ່ຫຍ້ອຍ ສ່ວນຊິໄດ້ກິນ. ນ້ຳກໍບັກຫວານໆ ຜູ້ໃດບໍ່ໄດ້ກິນເສຍໃຈແລ້ວມື້ນີ້ນະ. ເຊຟໃຫຍ່ຊິເຮັດສູ່ກິນ. ເບິ່ງແຕ່ເນື້ອມັນ ເປັນຕາແຊບອີ່ຫຼີ. ສົດໆເລີຍ. ຢາກບອກວ່າປິ່ນໄປເຖິງຕັບເຖິງໄຕພຸ້ນແຫຼະ. ໝາກພ້າວຫ້າໜ່ວຍ. ຂ້ອຍວ່າເຂົາເຮັດຕົງມັນວ່າງໆແຫຼະ ປູດວ່າງໆເລີຍ. ແລ້ວແຕ່ອີກ. ຄືຖາມຂ້ອຍນີ້ກໍໄປເຊັດ. ເອີ ຂ້ອຍກໍເບິ່ງຕາມຄລິບຄືກັນເນາະ. ແຊບບໍ່ແຊບຮູ້ໄປ. ມັນເປັນເຊຟປະສົມປະສານ ເຮັດສູ່ພີ່ນ້ອງກິນແຊບໆ. ໂອ້ ຕົວນີ້ຕົກ ບໍ່ເປັນຫຍັງ ຊີມມັນກ່ອນ. ແຊບ. ແຊບ ແຊບອີ່ຫຼີ. ກິນປັບ ຄືເຫັນຕອນຂ້າຍັງນ້ອຍໄປລັກກິນໝາກພ້າວເຂົາ ເດິກດື່ນທັງຄືນກໍໄປລັກກິນ ຂ້າຍັງນ້ອຍ. ອັນເຫຼືອງໆນີ້ເອົາອອກບໍ່ເຮີ້ຍ? ເອົາບໍ່? ບໍ່ອອກແຫຼະ. ມັນຊິບໍ່ປາດບໍ່? ປາດກໍກິນເນາະ ກິນແຫຼະ. ປາດກໍກິນແມ່ນບໍ່? ຕາມໃຈເຊຟ. ນີ້ ຊິໃຫ້ວ່າ ມີນ້ຳມັນອີກນີ້ ໂອ້ໜຶ່ງ. ນ້ຳມັນສົດໆເລີຍ ນ້ຳໝາກພ້າວສົດໆ ເອົາໄປໃສ່ປະສົມກັບນ້ຳ ເຮັດນ້ຳໝາກພ້າວ ຕົ້ມໃສ່ໝາກພ້າວ. ລູກຊາຍນະ ນອນຫຼັບ ນອນຕື່ນຈັ່ງຊິເອົາມາໃຫ້ເບິ່ງ. ດົນໆ ໄດ້ເຮັດເທື່ອໜຶ່ງ ໝາກພ້າວນີ້ ສ່ວນຫຼາຍຈະບໍ່ໄດ້ເຮັດ ມີແຕ່ເອົາມາກິນສົດໆ. ແຊບ. ຕົວນີ້ແຫຼະຊີວິດພົນລະເມືອງ ບໍ່ໄດ້ໄປຫຼິ້ນໄປທ່ຽວທາງໃດ ກໍມີແຕ່ຢູ່ເຮືອນ ແຕ່ງຢູ່ແຕ່ງກິນ ແຕ່ງຢູ່ແຕ່ງກິນ ໃຫ້ລູກໃຫ້ເມຍກິນ ໄປຫຼິ້ນໄປທ່ຽວຄືເກົ່າບໍ່ໄດ້. ບໍ່ກິນລະ ເສຍ ບໍ່ກິນ. ໂອ້ຍ. ເຮັດຄລິບມື້ນີ້ກໍຊິເອົາລົງຢູທູບຕື່ມເນາະ ເພາະວ່າຢູທູບຂອງຂ້າພະເຈົ້າເນາະ ມັນກໍຍັງບໍ່ທັນມີຄົນຕິດຕາມຫຼາຍ ຜ່ານໄປປີໜຶ່ງແລ້ວ ກະຍັງຄົນຕິດຕາມກໍຍັງປະມານບໍ່ຮອດ 100 ຊ້ຳ. ມີແຕ່ 30 ປາຍ ຊັບໜຶ່ງ ເພາະວ່າບໍ່ໄດ້ເອົາຄລິບລົງ. ຂ້າພະເຈົ້າຈະເລີ່ມຕົ້ນໃໝ່ເນາະ ຄືເລີ່ມຕົ້ນນັບໃໝ່ ເລີ່ມວິດີໂອໃໝ່ຂອງປີນີ້ ກໍຍັງບໍ່ຮູ້ວ່າຊິມີຄົນມາຕິດຕາມເພີ່ມບໍ່. ມີແຕ່ຈະເຮັດໄປເລື້ອຍໆ ໄດ້ກໍເອົາ ບໍ່ໄດ້ກໍແລ້ວ ແບບສະບາຍ. ອຸ້ຍ ນາ ສົງໄສຊິບໍ່ມີຄົນຕິດຕາມແລ້ວແນວນີ້. ໄດ້ເຫັນກະກົດຕິດຕາມໃຫ້ແດ່ເດີພີ່ນ້ອງເດີ ເພາະວ່າຊິວ່າຈັ່ງໃດ ສະໜັບສະໜູນຄົນຕົວເອງ. ທີ່ກ່ອນໄປກົດຕິດຕາມແຂກໄທບ້ານໄທເມືອງ ຕ່າງປະເທດ ເມືອງນອກເມືອງນາ ມັນບໍ່ດີ. ສະໜັບສະໜູນໄທບ້ານຕົວເອງ ໄທບ້ານຕົວເອງກໍຈັ່ງຊິໄດ້ມີເງິນມີຄຳເນາະ. ໄປສະໜັບສະໜູນຄົນອື່ນ ໄປກົດຕິດຕາມຜູ້ອື່ນ ກະດີຢູ່ ແຕ່ວ່າມັນດີທາງເຂົາ ແຕ່ມັນດີທາງບ້ານເຂົານະ ບໍ່ດີທາງບ້ານເຮົາ. ແຕ່ວ່າຝາກຢູທູບຂອງຂ້າພະເຈົ້າ ຄຳພອງ ສຸກປະເສີດເນາະ ຝາກໄປກົດຕິດຕາມກັນແດ່. ມື້ນີ້ຂ້າພະເຈົ້າກະຊິເຮັດບຸນໝາກພ້າວສູ່ກິນຫັ້ນລະ. ອຸ້ຍ ອຸ້ຍ ອຸ້ຍ. ເຮັດໂດຍບໍ່ມີສະຄຣິບ ສົດໆ ບໍ່ໄດ້ຄິດຫຍັງຫຼາຍ ບໍ່ໄດ້ຄິດສະຄຣິບໄວ້ກ່ອນເນາະ ເວົ້າໄປເລື້ອຍໆ ຄິດຢາກເວົ້າກໍເວົ້າ ຄິດບໍ່ຢາກເວົ້າກໍນັ່ງເສີຍໆ. ອັນສຸດທ້າຍແລ້ວ. ນີ້ຄືວິທີການຂູດໝາກພ້າວເນາະ ອັນສຸດທ້າຍແລ້ວ ກໍຖືວ່າເສັດສິ້ນ. ຫຼັງຈາກນັ້ນຈະໄປເຂົ້າຂັ້ນຕອນກຽມປຸງແຕ່ງ ແລ້ວຊິມາບອກວ່າໃສ່ອີ່ຫຍັງແດ່ ໃສ່ອີ່ຫຍັງແດ່. ອຸ້ຍ ອຸ້ຍ ອຸ້ຍ. ຮຽບຮ້ອຍເລີຍ. ຊິລອງກິນໃສ່ນ້ຳສົດໆເບິ່ງ ມັນຊິແຊບບໍ່? ກິນອ່າງໄທບ້ານໄທເມືອງເພິ່ນ. ປົກກະຕິຄົນທຳມະດາເຂົາຊິກິນແບບນີ້. ເຫັນຂ້ອຍບໍ່ເຮີ້ຍ? ຮະ? ບໍ່. ບໍ່ເຫັນໜ້າ? ບໍ່ເຫັນ. ເຫັນແຕ່ເຄິ່ງດຽວ. ແມ່ນບໍ່? ລອງກິນອອກມາ ນ້ຳຂາວສົດໆ. ອັນນີ້ຄືຄົນທຳມະດາ ຫຼືວ່າຄົນ ບ້ານນອກບ້ານນາເຮົາ ຫຼືວ່າພີ່ນ້ອງເຮົາກິນ ມັກກິນສົດໆແບບນີ້ ພ້າວອ່ອນໃສ່ກັບນ້ຳພ້າວ. ແຕ່ວ່າມັນເປັນຢາ ຜູ້ໃດເປັນໄຂ້ຍຸງໄຂ້ຫຍັງ ກິນນ້ຳໝາກພ້າວມັນຊິດີເນາະ. ແຕ່ຂ້າພະເຈົ້າບໍ່ເປັນໄຂ້ຍຸງກະກິນໄດ້ຄືກັນເນາະ. ລອງເບິ່ງມັນຊິແຊບບໍ່ເນາະ. ມາເດີ. ແຊບ. ກິນ. ຄັບ. ສົດໆ ສົດໆ. ຄັບ. ຫອມຄັກ. ແຊບ ກ່ອນກິນເບຍຫຼາຍເທົ່າ.